ໄປ ເສົາໃຫຍ່ຊ້ຳເນາະ ໜາ 60 ເຊັນພຸ້ນເດ້ນີ້. ສະອາດແບບໜຶ່ງບັດນີ້ເນາະ. ເອົາມາໃຫ້ຜົມແມ່ນເສົາ ລຽງໄວ້ໂລດ. Trip tak lah aja pun. Trip tak. ມື້ອື່ນເນາະ. ຫຶ? ເລີ່ມມື້ອື່ນໂລດ ລະວ່າຊິຍໍ ຍໍມື້ອື່ນເລີຍເນາະ. ເຈົ້າ. ໂອ້ ໂອເຄຊະ ຄັນ ຍໍມື້ອື່ນ. ເປົ່າ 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 ເປົ່າເຄື່ອງໃຫ້ ນາຍ. ແມ່ຕາຄືເດີ. ເນາະ ເອົາ ປະກອບແລ້ວຮຽບຮ້ອຍເນາະ ໃສ່ນັອດໃສ່ຕະປູ ຈຳຄິມມິມເລີຍພີ່ນ້ອງເອີຍ ແລ່ນຂອບຂ້າງຂອບອັນນີ້ ໂອ້ຍເນາະ ລໍແຕ່ວ່າອັນນີ້ໄດ້ບາດນີ້ເນາະ. ທາງນັ້ນກະມ້າງຮຽບຮ້ອຍແລ້ວ ເມື່ອວານນີ້ເຂົ້າມາບໍ່ໄດ້ພີ່ນ້ອງເອີຍ ຟ້າຝົນຕົກ. ຂະໜາດມື້ນີ້ກະຍັງອັນນີ້ຢູ່ໄດ໋ນີ້ ຄຶ້ມໆຢູ່ ກະເລີຍຟ້າວມາມື້ນີ້ພີ່ນ້ອງເນາະ ເພາະວ່າໂຕນີ້ເນາະ ເຮົາແກ່ດິນຂຽງມາກ່ອນ. ໂອ້ ທັງໃຫຍ່ທັງຍາວເນາະ ດິນຂຽງກະຖືວ່າໃຫຍ່ກວ່າພິເສດທີ່ຜ່ານມາພີ່ນ້ອງເອີຍເນາະ ໃຫ້ມັນໃຫຍ່ກວ່າເສົາແດ່ຈັກໜ້ອຍເນາະ ແລ້ວກະເວລາເຮົາຕັ້ງນະ ມັນຈັ່ງດູດີ ມັນຈັ່ງງາມນະພີ່ນ້ອງເນາະ. ກະຍາວ 60 ເຊັນພີ່ນ້ອງເອີຍ ໜາ 20 ເນາະ. ໄປເນາະ ຫັ້ນແຫຼະພີ່ນ້ອງເອີຍ ກະມາຮອດຈົນເຖິງລະ ມີແຕ່ວ່າເຮົາຊິຖາມທາງພໍ່ຕູ້ລາວນຳແດ່ຫັ້ນແຫຼະເນາະ ຄັນວ່າມື້ອື່ນ ກຳລັງມື້ດີມື້ງາມ ກະແມ່ນຍໍມື້ອື່ນ ຫຼືວ່າຈັ່ງໃດກະຫັ້ນແຫຼະ ພູດຄຸຍກັນ ເພາະວ່າມື້ນີ້ກະວັນ 11 ຄ່ຳເນາະ ວັນສຸກ. ຊ່າງເຮົານີ້ກະກົບໄມ້ ມື້ນີ້ກະເບິດເດ້ນີ້ເນາະ. ເບິດແລ້ວ ຍັງແຕ່ໄມ້ ເຫຼືອແຕ່ແຜ່ນດຽວ ແຜ່ນດຽວ. ຫານແລ້ວ ເບິດແລ້ວພີ່ນ້ອງເອີຍເນາະ. ໂດຍ ເອົາຊະ ຫັ້ນແຫຼະພີ່ນ້ອງເນາະ. ເອົາເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະ ຖືວ່າສາມມື້ນີ້ແມ່ນບໍ່ພໍ່ ທີ່ຊຸມເຈົ້າມາເຮັດ? ສີ່ມື້ນີ້ເນາະ ແຕ່ວ່າກໍຈະບໍ່ເຕັມທີ່ປານໃດດອກເນາະ ເພາະວ່າສີ່ກະນີ້ແຫຼະພີ່ນ້ອງເອີຍ. ເພາະມັນ ໂດຍ ຄັນວ່າເຮົາຊິເລັ່ງເຕັມທີ່ນີ້ກໍບໍ່ຮອດຊ້ຳເນາະ. ໂດຍ ອັນແບບໂຕນັ້ນກໍເຄິ່ງຮຽບຮ້ອຍແລ້ວເນາະ ໄດ້ແບບໄດ້ຊົງຮຽບຮ້ອຍແລ້ວ. ບັນໄດນີ້ເຮົາຂຶ້ນທາງໃດພໍ່? ຍ່າງຂຶ້ນໄປພີ້ບໍ່? ໜ້ານີ້ຫັນໄປທາງໃດ? ຫັນໄປຊີ້ເດ້ເນາະ ກະຊິຊົງແບບດຽວກັນນີ້ເດ້ເນາະ. ເຮົາຂຶ້ນໄປນີ້ເນາະ ໜ້າຫັນໄປຊີ້ ແລ້ວເຮົາຕ້ອງຂຶ້ນຂ້າງໄປແນວນີ້ເນາະ. ຕ້ອງ ຄັນຊິເວົ້າກະຫັນລົງໄປຕາເວັນຕົກເນາະ. ມັນກະບໍ່ງາມເດ້ເນາະ. ເນາະ ເອົາ ເອົາແຫຼະເນາະ ມີແຕ່ວ່າຊ່ອຍກັນໄດ້ເຮົາບາດນີ້. ອັນນ້ອງຫຼ້າໄປເອົາກະດາດມາໄປ ມີນີ້ ອັນເສື້ອຂາດກະໄດ້ມາຮອງໃຫ້ອ້າຍແດ່ ແລ້ວຈັ່ງຊິມາຖູນຳ ມາດຶງ ມາດຶງນະພີ່ນ້ອງ ມັນຈັ່ງບໍ່ນັ້ນ. ເອົາມາຜືນໃຫຍ່ໆໂລດ ຊິໄດ້ເອົາຕຽງຂຽງໂຕນີ້ລົງພີ່ນ້ອງເອີຍເນາະ. ເນາະ ກະຫຼາຍຄູ່ຫຼາຍຄົນ ທາງປ້າລຸງ FC ເຮົາກະວ່າ ເອົ້າ ບໍ່ຊຽງສ້າງເຮືອນໃຫ້ໃຄວ່າຊັ້ນເນາະ. ກະອັນນີ້ບໍ່ແມ່ນ ຫຼັກໆເລີຍກະບໍ່ແມ່ນເຂດຂອງທາງບໍ່ຊຽງເນາະພີ່ນ້ອງເນາະ. ໃນນາມແບບຮັບຊ່ວງໜ້າເນາະ ຄັນຊິເວົ້າກະທາງບໍ່ດີສາຍບຸນພີ່ນ້ອງເອີຍ ທາງບໍ່ດີນີ້ມີງົບທາງຜູ້ໃຫຍ່ເພິ່ນຝາກມາໃຫ້ລາວແຫຼະ ບາດນີ້ຜູ້ໃຫຍ່ວ່າໃຫ້ເຮັດເຮືອນນະພີ່ນ້ອງເອີຍເນາະ. ແຕ່ວ່າບໍ່ດີນີ້ບໍ່ໄດ້ຂຶ້ນມາເນາະ ກະບໍ່ວ່າງແຫຼະພີ່ນ້ອງເອີຍເນາະ ກະເລີຍໃຫ້ທາງບໍ່ຊຽງນີ້ດຳເນີນການນຳຊ່າງມາຮັບຜິດຊອບໂຕນີ້ຖ້າເນາະ ລໍຖ້າວຽກງານຢູ່ພຸ້ນແລ້ວ ແລ້ວກໍລາວຈັ່ງຊິຂຶ້ນມາອັບເດດເບິ່ງທີຫຼັງອີກທີໜຶ່ງເນາະ. ກໍເລີຍໃຫ້ທາງບໍ່ຊຽງນີ້ຈັດແຈງກ່ອນພີ່ນ້ອງເນາະ. ມື້ນີ້ກໍໄດ້ແກ່ຕີນຂຽງມາ ແລ້ວກໍມື້ນັ້ນໄປສັ່ງ ແລ້ວກໍນີ້ແຫຼະເນາະ. ເອົາຫັ້ນແຫຼະພີ່ນ້ອງເອີຍເນາະ ດຽວຕິດຕາມເບິ່ງນຳກັນເນາະ. ກໍເປັນຄອບຄົວອີກຄອບຄົວໜຶ່ງ ເປັນເຂດໜຶ່ງ ນີ້ເຈົ້າຂອງລາວພີ່ນ້ອງ ທາງປະຕູຍ່າງມານີ້ແຫຼະ. ອັນນີ້ກໍທາງລູກຊາຍ ມີລູກຊາຍດຽວພີ່ນ້ອງເອີຍ ກໍເອົາເມຍແລ້ວໄດ້ລູກຄົນໜຶ່ງລາວກະ. ໂອ້ ໜັກເດີ ເບິ່ງເດີ. ເສົາໃຫຍ່ຊ້ຳເນາະ ໜ້າ 60 ເຊັນພຸ້ນເດ້ນີ້. ເອົາໄມ້ກໍໄດ້ ເອົາໄມ້ກໍໄດ້ມາສອດຫາ ຄັນວ່າອັນນັ້ນ ໄດ້ບໍ່? ອໍ ໂອ້ ແດດຝົນເດ້ນີ້. ຮ້ອງກ່ອນພີ່ນ້ອງເອີຍເນາະ ມັນຢ້ານລົດມັນຂູດ ກໍມັນກໍຄືເວົ້າຫັ້ນແຫຼະເນາະ. ໃຫຍ່ຄັກເນາະພໍ່ເນາະ. ພໍດີ ອັນໜ້າເສົາເຮົານີ້ໜ້າ 15 ເນາະ. ແມ່ນ 15 ໂຕ 15 ໂຕ 16 ໂຕນີ້. ພໍດີລະ ໂຕນີ້ເຜື່ອໄວ້ເລີຍ ເລີ່ມເລີຍ. ເສົາບໍ່ສ່ຳກັນນະ. ໂດຍ ແຕ່ວ່າໄມ້ເຮົານີ້ເບິ່ງຄືໜ້ອຍແທ້ນີ້ເນາະ. ມັນຊິພໍຢູ່ບໍ່ນີ້? ວ່າລອງເຮັດກ່ອນ. ຄືວ່າລະເຮືອນຂະໜາດນີ້ເນາະ ກໍລອງເບິ່ງ. ຄືຊິພໍຢູ່ເດ້. ລອງເບິ່ງກ່ອນເນາະ. ບໍ່ພໍຈັ່ງໃດກໍຈັ່ງວ່າກັນ. ເອົາເບິ່ງເດີເຮົາ. ມາຮຽບຮ້ອຍແລ້ວເນາະ ໂລ່ງແລ້ວ ເບິ່ງຄືສະອາດແບບໜຶ່ງບັດນີ້ເນາະ. ເອົາມາໃຫ້ຜົມແມ່ນເຂົາ. ລຽງໄວ້ໂລດ. ໄປຫາກໍໄດ້ສາມ. ໃສ່ເຮົາລົງແຊະ ລົງກັນ. ສູງເອິມເທິມເລີຍ ສາມາດນອນກັ້ນຫ້ອງຂ້າງລ່າງກໍໄດ້ ເພື່ອອະນາຄົດໄວ້. ລູກເມຍນອນຢູ່ເທິງ ພໍ່ຕູ້ແມ່ຕູ້ນອນຂ້າງລ່າງກໍໄດ້ ຢ້ານວ່າລາວຂີ້ຄ້ານຍ່າງຂຶ້ນຍ່າງເທິງເນາະ ຫຼືວ່າເຈັບຫຼັງເຈັບແອວຫັ້ນນະພີ່ນ້ອງ. ກໍຊິປະມານ ໂອ້ 2 ແມັດພຸ້ນແຫຼະນີ້ເນາະ ຄວາມສູງ 2 ແມັດພຸ້ນແຫຼະ ສ່ຳກັບເຮືອນນ້ອງປັອບພຸ້ນແຫຼະພີ່ນ້ອງເອີຍ. ຄັນຊິເວົ້າກໍເອົາຄວາມສູງ ເອົາ ສຸດທ້າຍບາດນີ້ ເບິ່ງ 50 ໂລກະ ໄດ້ຢູ່ດອກເນາະ ມີແຕ່ຄົນແຂງແຮງຢູ່. ໂອເຄ ເນາະ ຮຽບຮ້ອຍແລ້ວເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ພີ່ນ້ອງເອີຍ ຢູ່ໃນມຸມນີ້ແຫຼະເຮືອນລາວ 4 ຄູນ 5 ນີ້ແຫຼະ 4 ຄູນ 5 ເນາະ. ໃຊ້ພໍ່ຕູ້ເດ້ ເອີ້ນພໍ່ຕູ້ມາພີ້ຢູ່ຫັ້ນ ມາເຂົ້າມາຮົ່ມພີ້ກ່ອນ ມາຖາມລາວອັນນຳກັນຫັ້ນແຫຼະ ເລື່ອງອັນໃດເນາະ ຊິປຸກເຮືອນຢູ່ບໍ່ ອັນມື້ອື່ນບໍ່ ຫຼືວ່າຊິຍໍມື້ໃດຫັ້ນນະ. ເພື່ອຕຽມຄວາມພ້ອມ ພີ້ໆ ມາຮົ່ມພີ້ກໍໄດ້ ຢືນຢູ່ຮົ່ມນີ້ກໍໄດ້ນີ້. ອັນນັ້ນກໍຮົ່ມ ຢ່າລະ ຢູ່ນີ້ແຫຼະ. ເຊບພໍ່ຕູ້ ມາ ເຂົ້າມາພີ້ລະ ເຂົ້າມາພີ້ລະ. ສະບາຍດີພໍ່ຕູ້. ໂດຍ ເອົາເຂົ້າມາໃນພີ້ກ່ອນ. ໂອເຄ ເອົາ ຫັ້ນແຫຼະ ມັນບໍ່ມີຮົ່ມພີ່ນ້ອງເນາະ ຄັນຊິເວົ້າກັນ ເລີຍຢາກອັນນັ້ນແດ່ຈັກໜ້ອຍ. ເອົາ ໄດ້ລະ ດຽວຕັ້ງກ້ອງກ່ອນ. ເນາະ ເອົາ ຢືນຢູ່ມຸມນີ້ກໍໄດ້ ມາພີ້ລະ. ເນາະ ພີ່ນ້ອງເອີຍ ດີແຕ່ມີໂຕນີ້ເນາະ. ແມ່ນ ເປັນນະພໍແຮງ. ໃຄມີຜ້າບັດນີ້ ກັນແດດ. ໂດຍ ໂອ້ ພໍ່ຕູ້ລາວນີ້ສັ່ນແບບນີ້ບໍ່ນີ້? ໂດຍ. ອັນສັ່ນແບບນີ້ແຕ່ເຫິງນະບໍ່? ແຕ່ເຫິງນະ. ໄດ້ປະມານຈັກປີລະ? ໄຂ້ຕະຫຼອດ ໄຂ້ນະ. ໂອ້ໂຫ ດົນລະ. ໄຂ້ຕະຫຼອດ. ອັນນີ້ ກິນເຂົ້າກໍບໍ່ອີ່ມ. ເປັນເສັ້ນປະສາດ ເປັນເສັ້ນປະສາດ. ອັນນີ້ນະກ່ຽວກັບປະສາດ. ແມ່ນ. ເພາະວ່າ ປະສາດ. ຖ້າເປັນອາການແບບຊີ້ນີ້ ບໍ່ພຽງຈຳໄດ້ຍ້ອນໄປປະມານເກືອບປີແລ້ວພີ່ນ້ອງ ເຄສຂອງທາງອ້າຍອາດຢູ່ເຊໂນ ຢູ່ບ້ານບໍ່ຊຽງນີ້ແຫຼະ ອ້າຍອາດທີ່ວ່າເຮົາຊ່ອຍເຮືອນຊ່ອຍຊານຫັ້ນແຫຼະ ບັດນີ້ນັ້ນເຂົາເຈົ້າຜິດກັນກັບເອື້ອຍກັບນ້ອງ ແລ້ວກໍແຍກຍ້າຍກັນໄປຄົນລະທິດຄົນລະທາງ ແບບນີ້ແຫຼະ ສັ່ນຊິໄດ້ ໜັກກວ່ານີ້ອີກ ແມ່ນ ສັ່ນແຮງ ສັ່ນແບບວ່າ ກິນເຂົ້ານີ້ແບບ ຂໍໂທດນຳ ແບບວ່າຈັ່ງຊີ້ໂລດໄດ໋ ແມ່ນ ແຕ່ວ່າເຮົາຮູ້ເວົ້າຫຍັງຈັກເບິດ ແຕ່ວ່າສັ່ນ ຮ່າງກາຍນີ້ສັ່ນຊີ້ນະ ຈັບຫຍັງກໍສັ່ນ ເພິ່ນຮ້ອງວ່າກ່ຽວກັບປະສາດ ເນາະ ກິນເຂົ້ານະ ມັນຕີຊູດໆນີ້ລີເດ້ ໂດຍ ມັນກິນບໍ່ຖືກເລີຍກັບປາກ ເອົາຈັບຊິໄປຊິໄດ້ເນາະ ມັນສັ່ນບໍ່ ມັນພົ້ງເຮຍເດ້ ແມ່ນແຫຼະ ໂອ້ ຄັນວ່າໄດ້ແນວກິນແຊບໆນີ້ ຍອມແລ້ວແບບນີ້ເນາະ ບໍ່ໄດ້ກິນແຊບຊ່ຳໃດເນາະ ບໍ່ຖືກ ຖືກບໍ່ກໍບໍ່ຖືກ ນ້ຳແບບອັນນັ້ນ ສົດ ນ້ຳຮ້ອນພົ້ງເຮເນາະ ໂອ້ຍເນາະ ລະວັງເດ້ແບບນີ້ ປາກ ສົດນ້ຳ ໂອ້ ນ້ຳບໍ່ໄດ້ຢູ່ຮອດບ່ວງແລ້ວ ເນາະ ແຕ່ວ່າກໍບໍ່ໄດ້ມີຢາມີຫຍັງກິນນັ້ນລາວບໍ່ເນາະ ບໍ່ມີ ບໍ່ມີແລ້ວ ບໍ່ມີ ຕາມເຮືອນຊານ ທຸກຢ່າງ ສາມີ ໂດຍ ແຕ່ວ່າອັນມັນ ອັນຄອບຄົວໜຶ່ງຄືທາງອັນເຮົານັ້ນກະ ທາງອາດຕະກີ້ກະ ອັນນັ້ນກະ ລາວກະເປັນ ແຕ່ກະມີ ແຕ່ວ່າລາວກິນຢາ ຊຸມເຮົາຫາຢາມາໃຫ້ ຈ້ະ ມາຫາຢາມາໃຫ້ກະດີລະດັບໜຶ່ງ ແລ້ວກະພໍເບິດຢາແລ້ວກະເປັນອີກ ເປັນອີກ ຄ້າຍໆວ່າມັນຢູ່ແບບ ພໍຢູ່ນຳຢາເນາະ ຄັນຊິວ່າກະຢາຄຸມ ພໍເບິດລິດແລ້ວກະເປັນຄືເກົ່າຫັ້ນນະ ເບິດຢາກໍເປັນອີກເນາະ ໂດຍ ເອົາ ເອົາແຫຼະເນາະ ດຽວເຂົ້າເລື່ອງໜ້າວຽກງານເລີຍບາດນີ້ພີ່ນ້ອງເນາະ ກະເສົາເຮົາມາແລ້ວກະ ອັນນ່າ ປະກອບຮຽບຮ້ອຍແລ້ວເນາະພໍ່ເນາະ ແມ່ນໆ ເປັນໄມ້ຫຍັງເພິ່ນພ້ອມທີ່ຈະຍໍແລ້ວບາດນີ້ພີ່ນ້ອງເອີຍ ພ້ອມຍໍ ມີແຕ່ວ່າເຮັດຈັ່ງໃດຊະ ມື້ອື່ນເຮົາທາງປະຕູນັ້ນຢູ່ບໍ່ ທາງຄອບຄົວຊົນເຈົ້າ ຈ້ະ ບໍ່ໄດ້ອັນນັ້ນບໍ່ ຫຼືວ່າເປັນມື້ດີມື້ງາມຢູ່ບໍ່ ຖາມຜູ້ຢູ່ຫັ້ນແຫຼະເນາະ ຖາມຜູ້ຢູ່ຜູ້ນອນຫັ້ນແຫຼະ ຈ້ະ ໄດ້ຢູ່ບໍ່ ນະ ຕະເຣີບ ກະແປະ ຕະເຣີບ ອາຍຶກ ແປະກະໃສ່ ແປະ ແປະເລີຍ ອາຍຶກ ຕະເຣີບ ເຈີເບິ່ງອັນນີ້ຫຳ ເຈີເບິ່ງຕອນເຊົ້າກະອາຍຶກຊິ ແປະກະໃສ່ ວັນສຸກ ຕະເຣີບ ວັນເສົາ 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 ມື້ນີ້ວັນສຸກ ມື້ນີ້ ມື້ອື່ນວັນເສົາ ມື້ເທື່ອວັນຈັນ ເທື່ອ ມື້ເທື່ອວັນທັດກໍໄປ ແມ່ນ ແມ່ນ ວັນເສົາກໍວ່າວັນທັດກໍ ວັນຈັນນີ້ ມື້ເທື່ອວັນຈັນ ວັນຈັນ ມື້ນີ້ 11 ຄ່ຳເນາະ ແມ່ນ ມື້ອື່ນ 12 12 ວັນເສົາ 13 ວັນອາທິດ 14 ວັນຈັນ 14 ນີ້ເພງ ໂອ້ ສິນໃຫຍ່ເດ້ນີ້ ເຂົ້າພັນສາເດ້ນີ້ບາດນີ້ ຖືກສິນນີ້ ຊັ້ນກະ ມື້ນີ້ ມື້ອື່ນບໍ່? ແມ່ນ ມື້ອື່ນກັບມື້ອື່ນ ເອົາມື້ອື່ນບໍ່ພໍ່ຕູ້? ຕາມຜູ້ຢູ່ຜູ້ນອນ ຜູ້ ຕາມໄມ້ນີ້ໄດ໋ ໄປຍຶກ ຍຶກ ໄປຕະຣືບ ຕະບໍ່ ຍຶກ ຊົ່ວກ່ອນ ປາກ່ອນ ຕະຣືບຕະລະ ຍຶກ ຕະຣືບຕະ ມື້ອື່ນເດ້ ເລີ່ມມື້ອື່ນໂລດ ລະວ່າຊິຍໍ ຍໍມື້ອື່ນເລີຍເນາະ ເຈົ້າ ໂອ້ ໂອເຄຊະ ຄັນ ໂດຍ ແມ່ຕູ້ ໂດຍ ອັນນ່າ ຄັນວ່າຍໍມື້ອື່ນກະ ຢູ່ພີ້ ອັນ ແບບວ່າການ ອັນ ກໍແລ້ວແຕ່ເນາະ ແບບວ່າປູກອັນນີ້ໃສ່ເນາະ ເປັນຂວັນເຮືອນຂວັນຊານ ເປັນຕົ້ນຍູ ອັນຫຍັງເກາະ ຕົ້ນໃບຍໍເນາະ ຕົ້ນໃບຍໍ ຕົ້ນຫວາຍ ເປັນຫຍັງແດ່ ມັດໃສ່ ມີໄຊ ມີຫຍັງມັດໃສ່ຫັ້ນແຫຼະເນາະ ເປັນຂວັນເຮືອນຂວັນ ມັນຄ້ຳມັນຄູນເນາະ ປະດັບປະດານະ ມັນປະດັບປະດາ ໃຫ້ຄ້ຳໃຫ້ຄູນຫັ້ນແຫຼະເນາະ ຢູ່ແບບໃຫ້ຢູ່ດີມີແຮງ ໃຫ້ຄອບຄົວຫັ້ນແຫຼະເນາະ ໂດຍ ຕົ້ນຄູນ ຄັນຊິເວົ້າກະຕົ້ນຄູນຕົ້ນຍໍ ມັນຍ່າງກໍຕາມເຄີຍຮີດເຮົາ ຕາມຮີດເຮົາຫັ້ນແຫຼະເນາະ ໂດຍ ແບບໃດເຮົາກໍເຮັດແບບຕາມແບບນັ້ນ ໂດຍ ເຈີໄປເລີ່ມເລີຍຕະຣືບ ສະຫຼຸບແລ້ວກໍມື້ອື່ນເນາະ ມື້ອື່ນ ຍໍກໍຊິປະມານ 8 ໂມງບໍ່ຮູ້ສຶກເຂົ້າມາ ເພື່ອເຮົາເຂົ້າມາເອົາປະມານ 7 ໂມງປາຍ 7 ໂມງປາຍໜ້ອຍໆກໍໄດ້ ເພາະວ່າມັນກໍໄດ້ ຄັນວ່າຝົນບໍ່ຕົກໄດ້ ຢ້ານແຕ່ຝົນຕົກນີ້ແຫຼະ ດຽວນີ້ພາວະນາກັນຝົນຕົກນີ້ ໂອ້ຍ ເຂົ້າມາບໍ່ໄດ້ເລີຍພີ່ນ້ອງເອີຍ ຝົນຕົກແລ້ວຈອດລົດລູກປະໄວ້ຫັ້ນແຫຼະ ລົດຈັກໄດ້ຢູ່ເນາະ ຂີ່ລົດຈັກເຂົ້າມາ ລົດຈັກຂີ່ ໂອ້ ໂອເຄ ສາໄລ່ໄດ້ສາພີ່ນ້ອງເອີຍ ວ່າເຮົາກໍບໍ່ໄດ້ແກ້ຫຍັງເນາະ ເອົາຕາມນັ້ນແຫຼະເນາະ ປະມານ 7 ໂມງປາຍຍໍເດີ ພໍດີພໍງາມຫັ້ນແຫຼະເນາະ ຄັນວ່າສວຍຫຼາຍ 8 ໂມງປາຍກໍຢ້ານວ່າມັນອັນນີ້ໂພດເນາະ ແມ່ນ ປະມານນີ້ແຫຼະພີ່ນ້ອງ ເຊົ້າເນາະ 7 ໂມງປາຍ ເຊົ້າ ມີແຕ່ວ່າທາງນ້ອງຫຼ້າກໍຫາຄົນທີ່ວ່າພີ່ນ້ອງມາຍໍເນາະ. ໂດຍ. ປະມານຈັກ ຄົນແຖວບ້ານ. ມັນໜັກໃດ໋ເສົານີ້. ໂອ້ ໜັກເດ້. ໜັກໃດ໋ເສົາ. ເຕັມທີ່ກໍປະມານຈັກ 20 ຄົນຊະເນາະ. ໂດຍ ເຜື່ອໄວ້ຫັ້ນແຫຼະເນາະ. ເຄີຍ. ໂດຍ ຄົນແຖວບ້ານເຄີຍ. ຢູ່ບ້ານລະບໍ່ຜູ້ໜຶ່ງຊ່ອຍຜູ້ໜຶ່ງແບບນັ້ນ. ໂດຍ ຕ່າງຊ່ອຍກັນເນາະ ເອົາແຮງກັນຫັ້ນແຫຼະເນາະ. ໂດຍ ຊ່ອຍກັນທັງໝົດບ້ານເລີຍ ບໍ່ບອກຜູ້ໃດເຂົາກໍມາຊ່ອຍກັນ. ໂດຍ ເນາະ ເສົາ. ໄດ້ຢູ່ດອກ ຄາບດຽວໜຶ່ງດອກເນາະ. ແມ່ນ ຄາບເຊົ້າພີ່ນ້ອງເອີຍ. ຄາບເຊົ້າ. ເອົາລອງຫາເບິ່ງແຫຼະ ປະມານຈັກ 20 ຄົນກໍພໍດີແຫຼະເນາະ 20 ຄົນ ເອົາຄົນທີ່ເພິ່ງພາກັນໄດ້ຫັ້ນແຫຼະເນາະ ເພິ່ນເຮົາບອກກັນເບິດທຸກຄົນຫັ້ນແຫຼະ ເບິ່ງນຳກັນ ເອົາເຮືອນຍົວຊານ ໂຕນີ້ບໍ່ໄດ້ຂຸດລົງອີກບໍ່ພໍ່? ມັນຊິຂຸດເລີຍ ພຽງນັ້ນແຫຼະ. ຂຸດລົງຫັ້ນແຫຼະເດີ ຂຸດລົງ ຂຸດໃຫ້ມັນພຽງອັນໜ້າຕີນຫັ້ນກໍໄດ້ ຕີນໂຕນັ້ນ ເອົາລົງອີກກໍໄດ້ ຕາມເຈົ້າວັດເບິ່ງຫັ້ນແຫຼະ. ຫຼຸດທາງນັ້ນນີ້ ທາງນີ້ກໍຈະຂຸດໄປພຽງເຊືອກອັນແລ້ວນີ້ ດຽວນີ້ ນີ້ກໍພຽງເຊືອກຕົວນັ້ນ. ໂດຍ. ທາງລຸ່ມມັນພຽງເຊືອກຕົວນັ້ນ 60. ເພາະວ່າເຮົາເອົາຕົວລຸ່ມເພິ່ນເປັນນັ້ນເນາະ. ເປັນແບບນະ. ເປັນແບບແລ້ວ ເຮົາຕ້ອງຂຸດຕົວເທິງພີ້ລົງເນາະ. ແມ່ນໆ. ໂອເຄ ເອົາ ດຽວມັນຊິໄດ້ ໄຄຢູ່ດອກ ຕີນເສົານີ້ມັນໃຫຍ່ ມັນແໜ້ນໜາແບບບໍ່ຢ້ານ. ໃຫຍ່. ອັນນ່າ ສີ່ເດີພໍ່ເດີ ສີ່ຮູເດີ. ສີ່ຮູແຫຼະ ຕົວນັ້ນກໍແປງເອົາ. ໄດ້ ໄດ້ຢູ່ດອກ ເຮືອນມັນບໍ່ໄດ້ໃຫຍ່ ແລ້ວເຮົາໂຈມຂຶ້ນ ແລ້ວຈັ່ງພາກັນສຽນສົບລົງເລີຍ. ສົບເຂົາ ກັນໄວ້ຫັ້ນນະ. ສີ່ຮູນີ້ແຫຼະ ໃສ່ໝ່ອງກາງໂລດ ແລ້ວຈັ່ງຕົວນັ້ນຈັ່ງເຮົາສຽນເອົາ. ຊິວັດເບິ່ງຫັ້ນແຫຼະ ໄດ້ຢູ່ດອກ. ໄປຊະເນາະ ດຽວໃຫ້ທາງພໍ່ຊ່າງເພິ່ນໄປວັດນີ້ແຫຼະພີ່ນ້ອງ ເພາະວ່າເຮົາກໍມື້ອື່ນເນາະ ຊິໄດ້ມາເບິ່ງນຳກັນ ບາດນີ້ຍຸກຍໍ ຍຸກຍໍ ອັນທາງບໍ່ດີກະຈັກມື້ໃດແລ້ວ ທາງເພິ່ນຊິຂຶ້ນມາ ເພາະວ່າຢາກຍາກຄາວຽກ ທາງພາແມ່ລາວໄປກວດແດ່ນະ ເພາະວ່າອາທິດໜຶ່ງນີ້ຕ້ອງໄປຂ້າມໄປຝັ່ງໄທນີ້ສາມເທື່ອ ແຕ່ກ່ອນນີ້ສອງນະ ພາໄປຟອກໄຕນະ. ກໍເລີຍຍາກແດ່ ກໍເລີຍມອບໝາຍໃຫ້ທາງຜູ້ເຊີງນີ້ມາດູແລຖ້າ. ໂດຍ. ກະຕາມນັ້ນແຫຼະເນາະ ມີແຕ່ວ່າເຮົາມີຫຍັງເຮົາກໍປຶກສາ ມີຫຍັງກໍເບິ່ງກັນ. ເປັນໄມ້ຫຍັງບໍ່ພໍກໍລອງ ບັດເຮົາຂຶ້ນໄປພຸ້ນແຫຼະເນາະ ເຮົາກໍຈັ່ງສັ່ງໃໝ່. ສັ່ງຕື່ມ. ໂດຍ. ກໍບໍ່ຍາກດອກພີ່ນ້ອງເອີຍເນາະ ມັນຍາກຕົງທີ່ວ່າຢ້ານເງິນບໍ່ພໍນີ້ແຫຼະ. ມັນວ່າມີເງິນແຫຼະມັນງ່າຍເບິດຫັ້ນແຫຼະເນາະ ວຽກງານນີ້ມັນຊິຈວດຈາດແລ້ວແຫຼະ. ຕ້ອງມີເງິນ ວຽກເຮົາຕ້ອງເດີນ. ໂດຍ. ເດີນໄປເລື້ອຍໆ. ຊະເນາະ ມີແຕ່ວ່າ ມາ ດຽວເບິ່ງ ຍ່າງເລາະເບິ່ງນຳກັນບາດນີ້ພີ່ນ້ອງເນາະ. ໂດຍ. ມັນແດດບົດເລີຍ ດຽວຈັກໜ້ອຍພໍ່ຊຽງກໍຊິອອກເມືອ. ຍັງບໍ່ທັນໄດ້ກິນເຂົ້າຢູ່ ເຂົ້າເຊົ້າຍັງບໍ່ທັນໄດ້ກິນຢູ່. ເຮົາກໍຫາກໍມາແຕ່ອັນຂຶ້ນຍົກເຮືອນທາງນ້ອງປັອບພຸ້ນລະ ແລ້ວກໍມາພີ້ເລີຍ ມາບ້ານສະກີພີນນະ. ເນາະ ໄປ ດຽວຍ່າງໄປເບິ່ງນຳກັນຢູ່ພຸ້ນລະພີ່ນ້ອງ. ຍົກມື້ນີ້ ຍົກເຮືອນມື້ນີ້ ເຮືອນເກົ້າເສົາ 5 ຄູນ 6 5 ຄູນ 6 ຖືວ່າຍໍມື້ນີ້ແຫຼະ 5 ຄູນ 6 ໄດ໋ ບໍ່ແມ່ນແປດໄດ໋ 5 ຄູນ 6 ໄດ໋. ດືນໜ້ອຍໜຶ່ງນະ ຄັນຊິເວົ້າໄຂ່ໄກ່ໄຂ່ເປັດຫັ້ນແຫຼະ. ແມ່ນໆ ບໍ່ດືນກໍຫຼາຍແລ້ວ. ແມ່ນ. ທາງລະແມັດ ທາງກວ້າງແມັດໜຶ່ງ ທາງຍາວແມັດໜຶ່ງ. ໂດຍ. ເອົາແລ້ວນີ້ກະເນາະ ແລ້ວບໍ່ແລ້ວກະ ອັນນ່າ ໄປ ຍ່າງມາພີ້ກ່ອນກໍໄດ້ ເຮົາມາເບິ່ງວຽກງານພີ້ກ່ອນ. ເຖິງຢູ່ນີ້ເນາະ ບັດບໍ່ແລ້ວກະອະນາຄົດນີ້ ຕໍ່ກະເທີບລົງໄປທາງຫຼັງພຸ້ນ. ໂດຍ. ຕໍ່ກະເທີບເຮັດເຮືອນຄົວເນາະພໍ່ເນາະ. ແມ່ນ. ໂດຍ. ອັນຄືເຮືອນນ້ອງອອນອັນເຈົ້າເຮັດຫັ້ນເດ້. ຕໍ່ກະເທີບລົງໄປປະມານຈັກ 3 ແມັດກໍໄດ້ບາດນີ້. ໂດຍ. ກັ້ນຫ້ອງນອນຢູ່ພຸ້ນກໍໄດ້. ໂອ້ ແຮງຄັກ. ຄືເຮືອນນ້ອງອອນເຫັນບໍ່? ກັ້ນຫ້ອງນອນ ກັ້ນຫ້ອງນອນ ຫຼືວ່າຊິເຮັດຫ້ອງຄົວ ໝ່ອງເກັບເຄື່ອງຂອງກໍໄດ້. ໂດຍ. ເພາະວ່າທີ່ດິນຢູ່ລຸ່ມພຸ້ນມັນເຫຼືອຫຼາຍຢູ່ເດ້. ມັນກະອັນນີ້ແດ່ ລາເອັກ ລາເອັກ ມາແລ້ວບຸນຄົນ. ມາ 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 ໂດຍ ໂດຍ ທາງວ່າບຸນຄົງ ໄປຫັ້ນແຫຼະເນາະ ດຽວກະຊິໄດ້ຂຸດ ພໍດີແລ້ວພີ່ນ້ອງເອີຍ ສ່ຳກັບເຮືອນບ່າວຕະໂລ 5 ຄູນ 6 ເອີຍ ບໍ່ແມ່ນ 4 ຄູນ 5 ຕາມງົບຫັ້ນແຫຼະພີ່ນ້ອງເອີຍ ຄັນຊິເວົ້າກັນເນາະ ຕາມງົບຕາມປະມານ. ສ່ຳນີ້ກະໂຕເຮືອນເຮົານີ້ພໍດີແລ້ວ ແຕ່ວ່າອະນາຄົດນີ້ ຖ້ານ້ອງເພິ່ນວ່າຫາເງິນໄດ້ ມີກະຕໍ່ຄືອ້າຍເວົ້າຫັ້ນ. ໂດຍ. ມີເທພື້ນ ເທພື້ນຂ້າງລ່າງນີ້ ໝ່ອງຫຼິ້ນໝ່ອງເຊົາ. ໂດຍ. ໝ່ອງໃຫ້ລູກຫຼານລູກນ້ອຍ ທາງປະຕູລາວມານັ່ງຫຼິ້ນ ຕຽງນອນຫຼິ້ນຢູ່ນີ້ ຕໍ່ກະເທີບອອກໄປພຸ້ນ ສະບາຍເລີຍບາດນີ້ ໂລ່ງ ໃຫ້ມັນເປັນຕົວຍຶດໃນເຮືອນອີກແດ່. ເສົານີ້ກໍງາມພີ່ນ້ອງເອີຍ ຄັກລະ. ໃຫ້ຊ່າງເພິ່ນເຈາະໂຕນີ້ ໂຕນີ້ຈັກໜ້ອຍ. ອັນຄຸມງານໃຫ້ໄດ້ ອັນໃສ່ໄປເກົ່ານະ ຈັກຄົນຊ່າງ? ສີ່ແລ້ວເນາະພໍ່ເນາະ. ແມ່ນໆ ສີ່ ສີ່ຄົນ ຍໍມື້ອື່ນໃດ໋. ມື້ອື່ນເລີຍ. ມື້ອື່ນ. ໂອ້ ຈວດຈາດ ຈວດເລີຍ ເພາະວ່າ ໂດຍ ໂດຍ. ລາວວ່າໄລ່ຢູ່ ບໍ່ມີຫຍັງຫຼອກລາວວ່າ. ໂດຍ. ກໍຕາມຜູ້ຢູ່ຜູ້ນອນຫັ້ນແຫຼະ ຍໍມື້ອື່ນປະມານ 7 ໂມງນີ້ແຫຼະ 7 ໂມງ. ທ່ຽງນະ ໂອ້ ໃຈທີ່ຜົມ ໂອ້ຍ. ເນາະ ເອົາ ບັດ ດີແລ້ວພີ່ນ້ອງ. ລຶບໆ ມັນ ນີ້ ແຕ່ກ່ອນນີ້ເປັນຊານນີ້ມ້າງແລ້ວເນາະ ເປັນໄມ້ຂອງຂອບຕາລາວເລີໄປພຸ້ນ. ສ່ວນວ່າ ເຈົ້າຂອງເຮືອນອັນນີ້ແຫຼະພີ່ນ້ອງ ທີ່ຜູ້ໃຫຍ່ຊ່ອຍ ແລ້ວກໍອີກແມ່ຕູ້ຄົນໜຶ່ງເນາະ ຈັກໄປທາງໃດອີກຄົນໜຶ່ງ. ເອົາ ຊິໄດ້ເຮືອນໃໝ່ແລ້ວເດີ ເຮືອນໃໝ່ເຢັນງາມໆ ແລ້ວບາດນີ້. ໃຊ້ເມຍເຈົ້າໄດ້ສະລະ ໂອ້ ບໍ່ໄດ້ເຫັນຈັກເທື່ອເດ້ນີ້ເນາະ. ເອົາ ສະບາຍດີເນາະ ເອົາລູກນ້ອຍລາວກະພີ່ນ້ອງເອີຍ. ເປັນຄົນບ້ານຫົວລົວແມ່ນບໍ່? ໂດຍ ໃຄດອກ ແມ່ຕູ້ກໍຂະຫຍັນຢູ່ເນາະ ຊ່ອຍກັນຫຼາຍຄົນ ລ້ຽງຫຼານຜູ້ດຽວໜຶ່ງເນາະ. ດີລູກໃພ້ລາວ ໂດຍ ໂດຍ ໂດຍ. ຮະ ຄັນບໍ່ມີເຂົ້ານີ້ແມ່ນອັນນີ້ເລີຍ. ໂດຍ ຫັ້ນແຫຼະເນາະ ນັ້ນແຫຼະ ມີເຂົ້າກໍຍັງນັ້ນຢູ່. ທາງບໍດີມາມອບໃຫ້ຕອນໜ້າຫ້າຫົກສອບພີ່ນ້ອງເນາະ ຍັງພໍໄດ້ກິນຢູ່ດອກເຂົ້າ. ເປົາເຄື່ອງໃຫ້ ແມ່ຕາຄືເດ້ ແມ່ຕາຄື. ປະຕູ ນະ ດັກວັນຊິນາດານະ. ອັນ ຄັກຢູ່ດອກເນາະ ໂອ້ ໃຫຍ່ຄັກເດ້ພີ່ນ້ອງ ແໜ້ນຕຶມເລີຍ ເຈາະຮູແລ້ວກໍຕັ້ງຕຶມ ຄັກບາດ. ໂອ້ ຄຶ້ມເລີຍເນາະ ມາອີກເດ້ນີ້ ຜູ້ ນ້ຳແນ່ສະນະ ແວ່ແອດດົງມວຍນາຍແວ່. ສຽມບໍ່? ລືມເອົາອັນນີ້ມາໃຫ້ຊ່າງໃຫ້ເພິ່ນກ່ອນ. ນ້ຳສະປອນເຊີພີ່ນ້ອງ. ຕອກສະໜອກນີ້ ເຈ້ຍຕອກ ໄດ້ພີ່ນ້ອງເອີຍ ຊື້ມາຢູ່ສີ່ປອງເນາະ ໃຫ້ທາງຊ່າງຫັ້ນແຫຼະ ອັນຄອບຄົວເພິ່ນກໍໜ້າຈະນັ້ນຢູ່ດອກພີ່ນ້ອງ. ເອົາ ພໍ່ ແບ່ງກັນຄືເກົ່າຫັ້ນແຫຼະເດີ. ຂອບໃຈ ໂດຍ. ເອົາຢູ່ລຸ່ມພຸ້ນເປັນແບບພີ່ນ້ອງ ແຕ່ເທິງນີ້ກໍຕ້ອງຂຸດລົງອີກໜ້ອຍໜຶ່ງເນາະ. ເຈາະສະໜັກ ເຕົ້າແມ່ນລະ. ອັນລະ ເອີ້ນແມ່ລາວລົງມາຢູ່ ເອີ້ນລາວລົງມາລຸ່ມ ລາວລົງມາລຸ່ມພີ້ ແຊງເວີຍ ລົງມາພີ້ ໂອເຄ ຕາກໍເຈີ ເອົາ ພີ່ນ້ອງເອີຍ ເອົາ ສະເນາະ ກະຕາມນັ້ນແຫຼະພີ່ນ້ອງເອີຍ ມື້ອື່ນເນາະ ມາຕິດຕາມເບິ່ງນຳກັນ ຍົກຍໍ ໃຫ້ເພິ່ນກຳລັງເຄິ່ງກຳລັງວັດຢູ່ ມີແຕ່ວ່າທາງບໍ່ຊຽງກໍຊິອອກກ່ອນແລ້ວ ບາດນີ້ພີ່ນ້ອງເອີຍ ຄຶ້ມມາແລ້ວກະ ກັບຊິ ເຮົາກໍຊິໄປວຽກຕໍ່ອີກແດ່ນະພີ່ນ້ອງ ກັບມາຫາກິນເຂົ້າກິນນ້ຳກ່ອນບາດນີ້ເນາະ ໄປກິນນ້ຳ ຈັ່ງວ່າກັນ ມອບໜ້າທີ່ທາງຊ່າງ ແລ້ວກໍທາງນ້ອງ ບໍ່ຊຽງລືມຊື່ເລີຍ ອາມັດ ອາມັດບໍ່? ໂດຍ ມານ້ອງອາມັດຫັ້ນລະ ເບິ່ງນຳເພິ່ນເດີຫຼ້າເດີ ໂດຍ ຊ່າງກໍຊ່ຳ ເຮົາເບິ່ງກໍຊ່ຳເຮືອນເຮົາຫັ້ນແຫຼະເນາະ ໂດຍ ມີຫຍັງກໍກະຈັບໄວ້ຊ່ອຍກັນເບິ່ງກັນເນາະ ໂດຍ ໄປ ສະກັບກ່ອນເດີສະເພາະເດີ ເດີນທາງກ່ອນ ບັດນີ້ເຮົາ ຟ້າຝົນມາແຫຼະ ມື້ອື່ນພຸ້ນແຫຼະເດີ ຄັນວ່າເຂົ້າມາບໍ່ໄດ້ ຫຼືວ່າຈັ່ງໃດຝົນຕົກ ເຮົາຊິໂທຫາເຈົ້າແຫຼະ ໄປຮັບເຮົາເດີ ໂດຍ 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 ຊິເອົາລົດໄວ້ຂ້າງນອກ ເອົາ ສະບາຍດີກ່ອນລະ ສະບາຍດີ ເອົາ ປະຕູເດີ ກັບກ່ອນເດີ ໂດຍ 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 ເອົາ ໄປ ບັດນີ້ພີ່ນ້ອງເນາະ ກະລ່ຳລາກ່ອນເດີ ບັດນີ້ພີ່ນ້ອງເນາະ ເອົາຕີນເສົາມາສົ່ງມື້ອື່ນເນາະ ມາຕິດຕາມເບິ່ງນຳກັນ ຍົກຍໍເສົາເຮືອນທາງປະຕູລາວເນາະ ພີ່ນ້ອງເນາະ ເອົາ ຝາກພີ່ຝາກນ້ອງເຮົາຄືເກົ່າຄືເດີມເນາະ ຕິດຕາມຮັບຊົມເບິ່ງນຳກັນເນາະ ພີ່ນ້ອງເນາະ ຮູບແບບຮູບຊົງບ້ານເຮືອນຊານລານຊ່ອງຂອງລາວນີ້ແຫຼະ ພີ່ນ້ອງເອີຍເນາະ ເອົາເນາະ ມີແຕ່ວ່າສຸກທັງກາຍ ສະບາຍທັງໃຈ ທັງຜູ້ໃຫ້ ທັງຜູ້ຮັບ ທັງຜູ້ເບິ່ງ ທັງຜູ້ແຍງນຳກັນເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ ເອົາ ລາພີ່ລານ້ອງໄປກ່ອນເນາະ ສະບາຍດີ ສະບາຍດີ ໄປ.